ຫ້ສາວມານອນແລ້ວ ເຮົາຈັ່ງເປົ່າປີ ເປົ່າປີປຸກສາວ ເປົ່າປີປຸກສາວ. ອັນນີ້ຖ້າເກີດວ່າສາວຫຼັບໄປແລ້ວ ນອນໄປແລ້ວ ອັນນີ້ເຮົາມາເປົ່າປີ ປຸກສາວ ປີປັບ ປີປັບປຸກສາວ ປຸກໃຫ້ສາວຕື່ນ. ໂຕມັນຫຼາຍ ມັນບໍ່ມີ. ຕອນແຕ່ກີ້ນະ ອັນນີ້ຂ້ອຍກໍຕົກ ມັນມີ ມັນຖືປະມານ ຂ້ອຍກໍຕົກມື້ນີ້ ມັນຄືຖົມ. ສະບາຍດີທຸກຄົນ ຕອນນີ້ຂ້ອຍຢູ່ໂຮງຮຽນພູລີແລ້ວ ທີ່ນະຄອນຫຼວງວຽງຈັນ ແລ້ວຕອນນີ້ຂ້ອຍຊິພາທຸກຄົນໄປທ່ຽວຜະດົງ ວ່າມັນງາມປານໃດ ຊົມກັນເລີຍ. ມື້ນີ້ວັນຈັນ ວັນທີເທົ່າໃດວະ ກໍໄດ້ຊິລາຍງານ. ສະຫວັດດີທຸກຄົນ ຕອນນີ້ຂ້ອຍຢູ່ທີ່ບຶງທາດຫຼວງ. ຕອນນີ້ ສະບາຍດີທຸກຄົນ ຕອນນີ້ຂ້ອຍຢູ່ ຢູ່ທີ່ອາຊຽນລະ ນ້ຳສັກ. ອັນນີ້ກໍຝົນຕົກ ຕົກຫຼາຍ. ສະບາຍດີທຸກຄົນ ຕອນນີ້ຂ້ອຍຢູ່ທີ່ບຶງທາດຫຼວງ. ຕອນນີ້ອາກາດມັນຄ່ອນຂ້າງມືດເນາະ ເດືອນ 6 ເດີ ມັນປີ 2025. ນີ້ຂ້ອຍກຳລັງສ້າງເປັນມັນໜັກ ມັນເປັນຮອດເຮັດວຽກ. ເຮັດຕົກດິນ. ຕອນນີ້ຊິພາທຸກຄົນໄປເລາະບຶງທາດຫຼວງ ໄປວ່າຊິເປັນຈັ່ງໃດເນາະ. ໃຫ້ທຸກຄົນມາຕິດຕາມຊ່ອງເດວິດຮອດເດີ ຊ່ອງຊີມູນອັນເດີ. ລອງສ້າງຕຶກຢູ່ ຕຶກແບບຕຶກສາມຕຶກ. ຕອນນີ້ຟ້າມືດ ຝົນຕົກ ເດືອນ 6 ແລ້ວເນາະ ຝົນຕົກ ຝົນຕົກ. ເຊິ່ງຕອນນີ້ເປັນກົງກັບວັນຈັນ ວັນທີ 23 ມິຖຸນາ ປີ 2025 ເວລາ 10 ໂມງ 43 ເນາະ ແມ່ນບໍ່ 46 ເນາະ 46. ເຈົ້າ ສະບາຍດີທຸກຄົນ ເຊິ່ງຕອນນີ້ເປັນເວລານະ ກົງກັນວັນຈັນເນາະ ວັນທີ 23 ມິຖຸນາ ປີ 2025 ເນາະ ປີ 2025 ເວລາປະມານ 10 ໂມງ 45. 10 ໂມງ 45 46. ຊິໃຫ້ເບິ່ງແມງກະເບືອນະ. ໃນຂະນະນີ້ເຮົາມາເຫັນດອກໄມ້ເນາະ ຫຍັງເກາະ ໝາກໄມ້ປ່າເນາະ ເປັນເຄືອ ເປັນໝາກຫຼອດປ່າ ໝາກຫຼອດປ່ານະທຸກຄົນ. ດົກ ດົກຫຼາຍເນາະ ດົກຫຼາຍເນາະ ໝາກຫຼາຍເນາະ. ຮະ ຊິພາທຸກຄົນໄປເບິ່ງທາດຫຼວງ ວ່າຈະເປັນຈັ່ງໃດ. ຕອນນີ້ຄົນແຄມຄົນງານຈີນ ຄົນງານຈີນ. ຕອນນີ້ ເວລາປະມານ 10 ໂມງ 50 ປະມານນັ້ນແຫຼະເນາະ. ມື້ນີ້ອາກາດຄ່ອນຂ້າງຈະດີນະ ມັນຟ້າບົດ ຝົນຕົກ ຊ່ວງເດືອນ 6 ແລ້ວເນາະ ທຸກນີ້. ຈັ່ງໃດຫາຊິພາທຸກຄົນໄປເບິ່ງນຳກັນເນາະ ວ່າທາດຫຼວງມັນຈັ່ງສວຍ ສົດງົດງາມ. ຕົກຫຼາຍເນາະທຸກຄົນເນາະ ຟ້າມືດໆເລີຍ. ຕອນນີ້ມັນເດືອນ 6 ເດືອນ 5 ເດືອນ 6 ແລ້ວເດີ ເດືອນ 7 ແລ້ວເດີ. ຕອນນີ້ເພິ່ນກໍເອົາດອກໄຟມາໃຫ້ນະ ມາໃສ່ແລ້ວເນາະ. ຕອນແຕ່ກີ້ ສະໄໝແຕ່ກີ້ນະ ເປັນດິນແດງໝົດທຸກຄົນ ພີ່ນ້ອງ ເປັນດິນແດງໝົດ ແລ້ວກະບໍ່ມີທາງດີປະມານນີ້. ເພິ່ນຫາກໍສ້າງປະມານປີ 2020 ບໍ່ແມ່ນ ປີ 2022 ເນາະ. ຕອນນີ້ຝົນຕົກເນາະ ຢູ່ໃສກໍນ້ຳຂັງນ້ຳຖ້ວມໝົດເລີຍ. ນີ້ເປັນໜອງເປັນນາ ນ້ຳຖ້ວມໝົດເລີຍທຸກຄົນ ນ້ຳຖ້ວມໝົດເລີຍ. ບ່ອນຜູ້ໃດຢູ່ລຸ່ມ ຢູ່ບ່ອນທົ່ງພຽງ ອາດຈະນ້ຳຖ້ວມເນາະທຸກຄົນເນາະ. ຕອນນີ້ເຖິງທາງແລ້ວ ຕອນນີ້ຝົນຕົກ ຟ້າມືດ ແລ້ວກະອາກາດຊ່ວງນີ້ອາດຈະມີນ້ຳຫຼາຍ ນ້ຳຫຼາຍ ແລ້ວກະຮ້ອນ ຝົນຕົກເນາະ. ມີປີກ້ວຍທຸກຄົນ ຕຶກງາມໆທຸກຄົນເນາະ. ໄຟຟ້ານີ້ ໝໍ້ແປງໄຟຟ້າ ໝໍ້ແປງທາງດ່ວນ ທາງນັ້ນນະ ເປັນໃສ່ຕຶກ. ຕົວນີ້ເປັນເຮືອນປະຊາຊົນທີ່ຢູ່ແອ້ມທາງ. ນ້ຳຖ້ວມທຸກຄົນ ນ້ຳຫຼາຍໆ ນ້ຳຫຼາຍໆ. ຕົວນີ້ເປັນໝໍ້ແປງໄຟຟ້າເນາະ ເປັນໝໍ້ກະຈາຍໄຟຟ້າໃສ່ຕຶກແຕ່ລະຕຶກ. ຕົວນີ້ຕຶກເຂົາກຳລັງເຮັດ ບ້າ. ນ້ຳຖ້ວມເລີຍທຸກຄົນ ຄັນບໍ່ມີກຳແພງຖ້ວມໝົດເລີຍເຮືອນນັ້ນ. ນ້ຳຂຶ້ນຫຼາຍປີນີ້ ບໍ່ມີກຳແພງຖ້ວມໝົດເລີຍ. ນີ້ຄັນບໍ່ມີກຳແພງຖ້ວມໝົດເລີຍ ຖືວ່າກຳແພງນີ້ກັ້ນນ້ຳໄວ້ເນາະ ໄວ້ນ້ຳຖ້ວມ ຖ້ວມໝູ່ບ້ານ ເພາະວ່າຢູ່ພຽງພົ້ນມັນບໍ່ມີໂຕລະບາຍໄປເນາະ. ນ້ຳຕົວນີ້ມັນເປັນ ມີຜັກຕົບຫຼາຍ ຜັກຕົບມັນຫຼາຍ ມັນບໍ່ມີ ມັນບໍ່ໄຫຼແຮງ ນ້ຳຂີ້ເຫຍື້ອຫຼາຍໂພດ. ເພິ່ນຢູ່ບ່ອນນີ້ກະສ່ຽວໜ້ອຍໜຶ່ງເນາະ ເຮືອນ ແຕ່ວ່າມັນກະສະດວກສະບາຍການໄປການມາ ແຕ່ວ່າມັນ ເວລາຝົນຕົກຟ້າຮ້ອງນີ້ ມັນບໍ່ດີຢູ່ເນາະ ຖ້ວມ. ຕອນນີ້ຝົນຟ້າຄຶ້ມ ຝົນຕົກ ຟ້າມືດແລ້ວເດ້ນີ້ທຸກຄົນ ຟ້າມືດແລ້ວ ກໍຈະຕົກແລ້ວ. ໂອ້ ມີຫອຍເດ້ ຕົກຫອຍປະເນາະ. ໂອ້ ເຫັນໄດ້ເດ້ ຫອຍຫຼາຍທຸກຄົນ ເລາະຄອງນີ້ຫອຍຫຼາຍທຸກຄົນ. ເຮືອນຫຼັງນີ້ຄັນຝົນຕົກຫຼາຍຄືຊິຖ້ວມໝົດເນາະ ດີແຕ່ມັນມີກຳແພງກັ້ນ ຄັນບໍ່ມີກຳແພງກັ້ນຄືຊິໄປໝົດເລີຍ. ຕອນນີ້ຝົນຕົກເນາະ ກໍຢູ່ທາງຕຶກເນາະ. ຕອນນີ້ດຸມເດດີຮອດ ຕິດໄຊກຳລັງຊິໄປບຶງທາດຫຼວງ ຊິໄປເບິ່ງວິວເນາະ ຊິພາທຸກຄົນໄປເບິ່ງວິວ. ນີ້ ມີແມງກະເບືອຫຼາຍ ແມງກະເບືອ ແມງກະບອກກະເບືອ ສະໄຕແມງກະເບືອໃຫ້ທຸກຄົນເບິ່ງນຳ. ໂອ້ ກະເບືອງາມ ນ້ຳຂັງເລີຍທຸກຄົນ ນ້ຳເຂົ້າໃນເຮືອນເລີຍ. ໃຫ້ແມງກະເບືອໃຫ້ເບິ່ງ. ກະເບືອ ນ້ຳເຂົ້າເຮືອນໝົດເລີຍ. ຝົນຕົກ ຄັນບໍ່ມີກຳແພງລຸເຂົ້າເລີຍ. ຖືວ່າຕອນນີ້ຝົນໃກ້ຈະຕົກມາອີກ ເປັນໜ້າຝົນເນາະທຸກຄົນ ໜ້າຝົນ ໜ້າຮ້ອນ ໜ້າແລ້ງ. ບໍ່ແມ່ນໜ້າແລ້ງ ໜ້າຝົນ ໜ້າຮ້ອນ ໜ້າຝົນ ໜ້າຮັກ. ຂ້ອຍມາທີ່ບຶງທາດຫຼວງ ກໍມາຊົມວິວເນາະ ຂ້ອຍເຫັນຖ່າຍຄລິບ ວັນທີ 23 ມິຖຸນາ ປີ 2025 ເດີ ເວລາຖ່າຍຄລິບ ວັນຈັນເນາະ ເວລາ 11 ໂມງ 12 ໂມງ ຕອນນີ້ນະ 11 ໂມງ. ມາເບິ່ງນ້ຳເນາະ ນ້ຳຖ້ວມ ວ່າມັນຕົກເກີດຂຶ້ນ ຕອນນີ້ຄືກັນ. ຕອນນີ້ພື້ນທີ່ຕົວນີ້ມັນຕ່ຳກວ່າຫ້ວຍນ້ຳ. ຕອນນີ້ນ້ຳຖ້ວມເນາະ ນ້ຳຂັງ ບໍ່ແມ່ນນ້ຳຖ້ວມ ນ້ຳມາແຮງ. ພື້ນທີ່ຕົວນີ້ດິນເຈົ້າຂອງນີ້ນະ ຄັນບໍ່ມີ ຢູ່ສວນໝາກພ້າວນີ້ນະ ຄັນບໍ່ມີກຳແພງກໍຊິຖ້ວມຄືກັນເນາະ ກັບເຮືອນຫຼັງຕົວນັ້ນ ຫຼັງຕົວນັ້ນ. ປາຫຼາຍເດ້ ຄົນຕຶກ ມີກະດຸງຕຶກປານະ. ກະດຸງມາຕຶກປາ ປາໝາກພ້າວຫຼາຍເວີຍທຸກຄົນ ໝາກພ້າວຫຼາຍ ປາໝາກພ້າວຫຼາຍ. ໝາກພ້າວຫຼາຍໆເດີທຸກຄົນ ນ້ຳຫອມເນາະ. ຕອນກໍເລີ່ມປູກມັນປີ 2020 ເນາະ ຕອນນີ້ໃຫຍ່ແລ້ວ. 2020 ໂອ້ ຖ່າຍແມງກະເບືອກ່ອນນະ. ໄປຊົມບຶງທາດຫຼວງ ໄປຊົມຕົ້ນໝາກພ້າວ ທີ່ເພິ່ນປູກລຽງລາຍຢູ່ຕາມຖະໜົນ ບົນທາງເດີນເນາະ ທາງເດີນອອກຄົນຍ່າງອອກກຳລັງກາຍ. ຂ້ອຍຊິພາທຸກຄົນໄປເບິ່ງບຶງທາດຫຼວງ ແຕ່ວ່າຊິຖ່າຍວິວໃຫ້ທຸກຄົນໄດ້ເບິ່ງນຳ. ເຫັນແມງກະເບືອບັກຫຼາຍໆ ກະເບືອເວີຍທຸກຄົນ. ນີ້ ຊິຖ່າຍໃຫ້ທຸກຄົນເບິ່ງ. ອຸ້ຍ ນີ້ແຫຼະ ນີ້ ກະເບືອຫຼາຍ. ນີ້ ໄປບຶງທາດຫຼວງແລ້ວມື້ນີ້. ຕອນນີ້ຕຶກເນາະ ສາມແຍກຕຶກບຶງທາດຫຼວງ. ຕອນນີ້ເພິ່ນຊິສ້າງຕຶກໝົດເດ້ທຸກຄົນ. ຕໍ່ອະນາຄົດທາງໜ້າທຸກຄົນເອີຍ. ອະນາຄົດທາງໜ້າເພິ່ນຊິສ້າງຕຶກໝົດແລ້ວ. ເປັນຈີນສຳປະທານເນາະ ບໍ່ແມ່ນຄົນລາວ ຄົນຈີນສຳປະທານ ປະມານ 99 ປີ ແຕ່ຄືຊິເຫຼືອກວ່ານັ້ນ ຄົນລາວບໍ່ມີສິດຫຍັງເນາະ. ຝົນຕົກ ມືດແລ້ວ ມືດແລ້ວທຸກຄົນ ຝົນຕົກແລ້ວ ມືດແລ້ວ ມືດແລ້ວ. ຊ່ວງນີ້ກໍເດືອນ 5 ເດືອນ 6 ແລ້ວທຸກຄົນເນາະ ເດືອນ 5 ເດືອນ 6 ຝົນຕົກ. ໄປຫຼິ້ນ ຕອນນີ້ໃສ່ຍາວໆໃຫ້ທຸກຄົນໄດ້ເບິ່ງນະ. ພື້ນທີ່ໂຕນີ້ເປັນພື້ນທີ່ສຳປະທານຂອງຈີນ ຢູ່ທີ່ບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຊິພາໄປເບິ່ງບຶງທາດຫຼວງ ແລ້ວກະມັນງາມສ່ຳໃດນະ ວ່າຊິບຶງທາດຫຼວງ ບໍ່ເຄີຍເຫັນ. ແນ່ ມີນົກບິນຫຼິ້ນ ຊົມບັນຍາກາດບົດໆ ທີ່ຟ້າອຸ້ມຝົນເນາະ ຟ້າມືດຝົນ ຟ້າຄຶ້ມຝົນ. ຕອນນີ້ເປັນ ເພິ່ນຍັງບໍ່ທັນຖົມດິນເທື່ອ ອາດຈະເປັນໜອງ ເປັນໜອງເປັນນາ. ເພິ່ນຊິເຮັດໝົດນັ້ນແຫຼະ ເພິ່ນຕຶກ ເຮັດເຮືອນ ເຮັດໂຮງຮຽນ ໂຮງໝໍ. ວ້າວ ປາຊິຫຼາຍ ບຶງທາດຫຼວງຢູ່ນີ້. ຢູ່ຕົ້ນໄມ້ຄຸ້ມໃຫຍ່ໆ. ຕອນນີ້ນ້ຳຖ້ວມເນາະ ຝົນຕົກ ຍາມແລ້ງບໍ່ມີນ້ຳເດ້ ຍາມແລ້ງ ຍາມຝົນຕົກມີນ້ຳ. ຄົນໃນວຽງນີ້ ຫຼາຍຄົນໃນນະຄອນຫຼວງວຽງຈັນນີ້ນະ ເພິ່ນຈະມາຫຼິ້ນຍາມແລງຄ່ອຍຄ່ຳ ປະມານ 5 6 ໂມງ ເພິ່ນມາຍ່າງອອກກຳລັງກາຍ ເລີກຈາກວຽກຈາກງານ. ແຕ່ຕອນນີ້ເປັນເວລາສາຍເນາະ ເວລາ 11 ໂມງ 12 ໂມງ ເພິ່ນບໍ່ເຫັນເພິ່ນເນາະ ແຕ່ກະ ຝົນຕົກ ຟ້າມືດເລີຍ ມືດ ຟ້າມືດ. ວ້າວ ຕອນແລງເພິ່ນຈະມາຍ່າງຫຼິ້ນຢູ່ນີ້ເດ້ ເຕັມເລີຍຄົນ ເຕັມເລີຍນະຄົນ. ນີ້ເຫັນບຶງທາດຫຼວງແລ້ວທຸກຄົນ ຊິໄປນັ່ງຢູ່ສາລານັ້ນກະ. ຕອນນີ້ກໍອາກາດຮ້ອນເນາະ ຝົນຕົກ ອາກາດຮ້ອນ ຝົນຕົກ. ຊ່ວງນີ້ເປັນເວລາຍາມຝົນ ຊ່ວງນີ້ໜ້າຝົນ ໜ້າຮ້ອນ ຢູ່ທາງໃດກໍມີແຕ່ນ້ຳເນາະ. ຝົນຕົກຫຼາຍ ດິນເຈື່ອນ. ໃຜຢູ່ນະຄອນຫຼວງວຽງຈັນນີ້ນະ ອາກາດຮ້ອນຫຼາຍ. ທາດຫຼວງເນາະທຸກຄົນ ໄປເບິ່ງທາດຫຼວງນະທຸກຄົນ. ນ້ຳຂຶ້ນຫຼາຍທຸກຄົນເອີຍ ນ້ຳຂຶ້ນຫຼາຍ ຝົນຕົກຫຼາຍແລ້ວນ້ຳຖ້ວມ. ຕອນແຕ່ກີ້ນະ ຄັນຝົນບໍ່ຕົກ ນ້ຳລົງ ຕອນນີ້ນ້ຳຖ້ວມປະມານບໍ່ໂຕສອງສາມມື້ນີ້ນະ ນ້ຳຂຶ້ນຖ້ວມໝົດເລີຍ ຂອບລະບຽງ ນ້ຳຂຶ້ນໝົດແລ້ວນະ. ນີ້ກໍເປັນອ່າງໃຈກາງນະຄອນຫຼວງວຽງຈັນ. Vâng, xin trân trọng cảm ơn nghệ sĩ. ະກະພື້ນທີ່ທີ່ນີ້ກະເປັນພື້ນທີ່ຈີນສຳປະທານ ແລະກະຫຼາຍປີ ຫຼາຍຮ້ອຍປີເນາະ ທາງໜ້າ 10 ປາຍປີທາງໜ້າ ອາດຈະມີຕຶກອ້ອມແອ້ມບຶງທາດຫຼວງນີ້. ຕອນນີ້ໜຸ່ມດີເດຮອດມາບັນທຶກໄວ້ ເພື່ອເປັນຄວາມຊົງຈຳຂອງໜຸ່ມດີເດຮອດທີ່ເຄີຍມາທີ່ບຶງທາດຫຼວງ ເຮັດວຽກຢູ່ບຶງທາດຫຼວງນີ້. ໃນຕອນນີ້ ມື້ນີ້ ວັນຈັນ ວັນທີ 23 ມິຖຸນາ ປີ 2025 ເວລາເທົ່າໃດກໍ 11 12 ໂມງປະມານຫັ້ນແຫຼະ ໄດ້ມາບຶງທາດຫຼວງເນາະ. ມື້ນີ້ແມ່ນນ້ຳຂຶ້ນຫຼາຍທຸກຄົນ ນ້ຳຂຶ້ນຫຼາຍ ວິວບຶງທາດຫຼວງ ດຽວໃຫ້ທຸກຄົນເບິ່ງນຳວ່າມັນຂຶ້ນເນາະທຸກຄົນ. ໂອ້ ພີ່ນ້ອງເອີຍ ນ້ຳຂຶ້ນຫຼາຍ ຂຶ້ນຫຼາຍ ບຶງທາດຫຼວງ. ເບິ່ງຢູ່ກ້ອງບໍ່ງາມປານໃດ ມາເບິ່ງຕົວຈິງມັນງາມປານໃດ. ມຸມກ້ອງມັນບໍ່ຄັກປານໃດ ບໍ່ເພີເຟັກປານໃດ. ນ້ຳສູງ. ຕອນນີ້ຝົນຕົກມື້ຄືນນີ້ ມື້ວານ ມື້ຊືນ ຕົກແຮງ ນ້ຳກໍເລີຍຂຶ້ນ ບໍ່ມີທາງໄປເດ້ນ້ຳ. ເຮົາຊິພາທຸກຄົນໄປຍ່າງຫຼິ້ນຢູ່ແຄມທາງນະ ບ່ອນມີຕົ້ນໝາກພ້າວຫຼາຍໆ. ຕາວກັບມາ ໜຸ່ມດີເດຮອດຊິຖ່າຍໃຫ້ທຸກຄົນເບິ່ງນຳ. ຄົນນີ້ ເມື່ອກີ້ຖາມວ່າມີເງິນຈະຊື້ສູບບໍ່. ຕອນນີ້ເຮົາຍ່າງໄປຕາມທາງເນາະ ເມື່ອກີ້ເຮົາເຫັນກະເທີຍມາຂໍວ່າຊິເອົາເງິນໃຫ້ ເອົາເງິນໃຫ້ວ່າຊິຊື້ສູບ ບ້າ ເພິ່ນຈະໄຂຕົວເນາະ. ຕອນນີ້ຂ້ອຍມີແຕ່ຄົນດຽວ ຂ້ອຍຄົນດຽວເນາະ ຍ່າງມາຫຼິ້ນ ຍ່າງມາຫຼິ້ນບຶງທາດຫຼວງ. ອາກາດຄ່ອນຂ້າງຮ້ອນໜ້ອຍໜຶ່ງ ແຈ້ງສະຫວ່າງດີ ແຈ້ງສະຫວ່າງດີທຸກຄົນ. ຕອນນີ້ກໍຢູ່ທີ່ບຶງທາດຫຼວງ ອາກາດຮ້ອນ ມົດກັດ ເຈັບຂາ. ຕອນນີ້ອາກາດກໍຮ້ອນອົບເອົາ ຮ້ອນອົບເອົາໜ້ອຍໜຶ່ງ ເພາະວ່າເປັນຊ່ວງຂອງ ວິວງາມໆ ສ່ວນ ຮັລໂຫຼ ເຈົ້າ ສະບາຍດີພີ່ນ້ອງ. ຕົວມົດຫຼາຍເວີຍ. ທາດຫຼວງ. ເມື່ອຍຫຼາຍໆທຸກຄົນ. ວິວງາມໆ. ໂອ້ ຖົນສັບເພທຸກຄົນເອີຍ ສັບເພ ຖົນສັບເພ. ຖົນສັບເພເວີຍ ກໍເລີຍ ບຶງທາດຫຼວງນີ້ກໍງາມ ງາມເນາະ ບຶງທາດຫຼວງ. ເພິ່ນໃສ່ໂຊລາເຊວ ດອກ ຄົບວົງຈອນ ນີ້ບຶງທາດຫຼວງ. ອັນນີ້ເຮົາຊິແລ່ນເບິ່ງ. ຮູ້ຈັກຈະເວົ້າຫຍັງ ອັດຄລິບຄັ້ງແລກເດີ. ເຮົາມີກຳລັງໃຈເນາະ ຖ່າຍຄລິບກໍຖ່າຍເອົາໄວ້ລະ ມີຄົນເບິ່ງ ມັນທໍ້ຊີວິດເວີຍ ແຕ່ລະມື້ມາ. ຕອນນີ້ໄປເດີນກ່ອຍ. ຍັງມີຄົນຈັບກ້ອງໃຫ້ເນາະ. ຈັບເອົາມັນຈະໄດ້ວິວ. ຖ້າມັກຕົວໃດຖ່າຍເອົາຕົວນັ້ນ. ຕອນນີ້ອາກາດບົດພໍດີ ເໝາະກັບການຖ່າຍທຳ. ເຮົາຄືຊິບໍ່ໄດ້ເລາະແລ້ວບຶງທາດຫຼວງ ອາດຈະໄປນຳທາງແລ້ວກໍກັບແຫຼະ. ມັນມີຊານຢູ່ຫັ້ນ ຊິຖ່າຍທຸກຄົນເບິ່ງ. ໃນຕຶກເຂົາກຳລັງເຮັດ. ຕົ້ນໝາກພ້າວຫຼາຍ ແຕ່ບໍ່ມີໝາກ ໝາກພ້າວກະເທີຍ ພ້າວກະເທີຍ. ຕອນນີ້ກໍເຖົ້າແລ້ວເນາະ ດູດີໆ ຫຼາຍແລ້ວ ຊີວິດແລ້ວ ບໍ່ຮູ້ຊິຕາຍມື້ໃດ ຄວາມຈິງ. ຍ່າງຍາວໆໄປນຳກັນທຸກຄົນ. ນີ້ ມັນມີລູກໜຶ່ງນີ້ ມີໝາກ ມີໝາກໜຶ່ງ ແຕ່ບໍ່ໃຫຍ່ບໍ? ມັນຫາກເປັນອັນນີ້ທຸກປີຕິບໍ? ໝາກພ້າວ ໝາກນ້ອຍໆ ມີເພິ່ນກໍມີເດ້ນີ້ ເພິ່ນຊິໄປຖ່າຍໃຫ້ ຊິໄປຖ່າຍໃຫ້ທຸກຄົນໄດ້ເບິ່ງນຳເນາະ ທຸກຄົນເນາະ. ເອົາ ຊິເວົ້າແຈ້ງໆຊະ ໝາກພ້າວໂຕນີ້ມັນບໍ່ແມ່ນໝາກພ້າວທີ່ເປັນລູກເປັນໝາກເນາະ ແຕ່ມັນເປັນໝາກຢູ່ ແຕ່ມັນບໍ່ມີນ້ຳມີເນື້ອ. ນີ້ ໝາກພ້າວກະເທີຍ ໝາກພ້າວທະເລ. ໂຕນີ້ກໍເປັນໂຮງແຮມໂປລີ ໂຮງແຮມບຶງທາດຫຼວງ ທີ່ບຶງທາດຫຼວງນີ້. ເຮົາຊິຍ່າງໃຫ້ ພາທຸກຄົນຍ່າງເບິ່ງ ເພິ່ນປູກຕົ້ນໝາກພ້າວສຳລັບໄວ້ເນາະ. ງາມໆໆ ດົນແລ້ວເດ້ບໍ່ໄດ້ມາຖ່າຍບຶງທາດຫຼວງນະ ເປັນປີສອງປີແລ້ວເດ້. ຕອນນີ້ກໍເພິ່ນກໍເຮັດສະໄລເດີ ເຮືອນສະໄລເດີເພີ່ມເຕີມນະ ຊີວິດສັ້ນ ທີ່ເກົ່າທີ່ເດີມເພີ່ມເຕີມຄືມີສະໄລເດີ. ຕອນນີ້ກໍຍັງບໍ່ທັນມີຄົນຮູ້ຈັກເຮົາ ອາດຈະມີມື້ໜຶ່ງ ວັນໃດວັນໜຶ່ງເນາະ ຈະມີຄົນຮູ້ຈັກເຮົາ ກໍບໍ່ຫວັງດອກ ມີຄົນໃດ ແຕ່ວ່າຈະມີຄົນຕິດຕາມຊ່ອງຢູທູບເຮົາເນາະ. ເຮົາກໍຖ່າຍໄປເລື້ອຍໆ ໃນນີ້ ໃນເວລາເຮົາຈະກັບບ້ານ ໄປຖ່າຍວິວຢູ່ບ້ານໃຫ້ທຸກຄົນໄດ້ເບິ່ງນຳ. ນີ້ ຜູ້ໃດວະນີ້ ໂຕສຸ ອະໄລວະ ວັນທີເທົ່າໃດ ຄືຊື່ ບໍ່ຮູ້ນະ ບໍ່ຮູ້ອ່ານອັງກິດ. ໃນຂອບເຂດໂຕນີ້ ໄກ່ໃນ ຮົ່ມໃນ ເດມດີຮອດ ດີເຈີຍ ບຶງທາດຫຼວງ. ເມື່ອຕໍ່ເມື່ອ ຂອງກໍເຫງີຍ ຂອງກໍເຫງີຍ ເຫງີຍຂອງດີເຈີຍ ຂອງເວເຈີຍ. ຕອນນີ້ ຕົວມົດກັດ ຕົວມົດກັດ ເຮົາຊິຍ່າງໄປສຸດຕົ້ນໝາກພ້າວນີ້ເນາະ ຖ່າຍທຸກຄົນໄດ້ເບິ່ງນຳ. ເຮົາຈະໄປລົງຖ່າຍບຶງໃຫ້ທຸກຄົນໄດ້ເບິ່ງນຳ ແລ້ວກໍຊິປິດຄລິບ ເພາະໂທລະສັບໜຸ່ມເດ ໂທລະສັບເດມດີຮອດນີ້ ຕິດໃສ່ນີ້ ມັນເພແລ້ວ ໜຸ່ມເດມດີຮອດເພແລ້ວ. ຝົນຕົກເດ້ ເມືອ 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 ເມືອຕ່ອຍ ເອີຍ. ເປັນຈົນເມົາຫົວແລ້ວນະ ຖ່າຍຄລິບໂຊເຊ. ຊິໄດ້ປິດຄລິບແລ້ວເດ້ນີ້. ຄລິບເພິ່ນກິນເງິນເດືອນ ເງິນເດືອນ ເງິນເດືອນຢູທູບນະ. ຖ່າຍໄປຫຼິ້ນຄວາມຊົງຈຳຊື່ ບໍ່ຫວັງຊິໄດ້ເງິນ. ວ້າ ນ້ຳລາຍ ນ້ຳລາຍ. ໃຈກາງເມືອງທາດຫຼວງ. I love you. ຕອນນີ້ກໍຊິໄດ້ອັດຄລິບ ຈົບຄລິບແລ້ວເດ້ທຸກຄົນເດ້. ໂທລະສັບເພ ເວົ້າຊື່ໆເລີຍ ໂທລະສັບເພ. ຊິໄດ້ໄປຖ່າຍສະໄລເດີ ແລ້ວກໍອັດຈົບຄລິບແລ້ວເດ້. ບາຍບາຍທຸກຄົນ ບາຍບາຍລ່ວງໜ້າ. ມາຮອດສະໄລເດີແລ້ວ. ຝົນຕົກແລ້ວ. ຍາມຕາເວັນ ມາຮອດສະໄລເດີແລ້ວ. ຝົນຕົກແລ້ວ. ຍາມຕາເວັນ ຈົບຄລິບຊ້ຳບໍ່ຈົບຊ້ຳ ເຫັນແນວນີ້ແນວນັ້ນຖ່າຍເອົາ ຈັ່ງມີແນວນັ້ນຖ່າຍ. ຢູ່ກັນນະ ວິວ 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 ຝົນຕົກ ຝົນຕົກ. ອາກາດດີໆນະ ມີຄົນຍ່າງຫຼິ້ນນະ ແລ່ນຫຼິ້ນ ອອກກຳລັງກາຍ. ເພິ່ນແລ່ນ ຊິເບິ່ງສະໄລເດີ ສະໄລດ່າງ ຝົນມືດຕົກແລ້ວ ຝົນຕົກຕະຫຼອດແທ້ຝົນ ມັນເປັນເຫຍຫຍັງ. ຖືວ່າຝົນຕົກຊຸມື້ນະ ຊ່ວງນີ້ ຝົນຕົກຊຸມື້ນະ ຊ່ວງນີ້. ສອງສາວນັ້ນແລ່ນຫຼິ້ນຢູ່ທຸກຄົນ ຍັງຈົກໆໆໆໄປພຸ້ນ. ຄົນຍ່າງຫຼິ້ນ ໂຕນີ້ມັນສະໄລເດີນະຄອນຫຼວງວຽງຈັນ. ໜຸ່ມເດມລີຮອດເຮັດຄລິບຄັ້ງແລກໃນຊີວິດ ໜຸ່ມເດມລີຮອດຕິດໃສ່ເຮັດ ໂອ້ ເຈົ້າບັນຍາຍຫຍັງ ຄຳບັນຍາຍບໍ່ມີ ມີແຕ່ຖ່າຍມົ້ວໄປທຸກທີ່ທຸກຄົນເອີຍ. ອົດເບິ່ງນຳໜຸ່ມເດມລີຮອດເດີ ໜ້າຈະມີຄຳບັນຍາຍກ່ອນ ຕອນນີ້ຍັງເຂີນອາຍຢູ່. ໂອ້ ທົ່ວໝົດເລີຍທຸກຄົນ. ອ້າວ ເປີດເພງລິຂະສິດ. ວ້າວ ນ້ຳຖ້ວມ ນ້ຳຖ້ວມ ນ້ຳຢູ່ຊາມຢູ່ອ່າງ. ໂຕນີ້ດົມດິນເດ້ ຕອນນີ້ເດມລີຮອດກໍໄດ້ມາເຮັດອັນນີ້ ມາກຳມະກອນກໍ່ສ້າງ. ບັນຍາກາດບຶງທາດຫຼວງ. ຊິຍ່າງກັບລະ ຝົນຕົກ. ກັບ ຍ່າງກັບ ຍ່າງກັບ. ຕອນນີ້ເປັນເດີ່ນເຂົາຈັດຄອນເສີດເດ້ ແຕ່ລະຕອນໜ້າແລ້ງໜ້າໜາວ ຈັດຄອນເສີດຢູ່ນີ້. ໂທລະສັບກໍເພລະທຸກຄົນເອີຍ ບໍ່ມີຕົວອັດຄລິບລະ. ບາຍບາຍບຶງທາດຫຼວງ. ວ່າແນວໃດ? ຊິໄດ້ກິນຫຍັງເພິ່ນ? ຊິໄດ້ຍ່າງໄວໆ ໃນນີ້ຕົກ ນີ້ມືດເລີຍທຸກຄົນ. ມືດ. ບາຍບາຍ ຈົບຄລິບແລ້ວທຸກຄົນ ຝົນຕົກ. ນີ້ບຶງທາດຫຼວງ ຜູ້ໃດບໍ່ຢາກໃຫ້ໄດ້ເຫັນ ຟ້າມືດກໍຄົງບໍ່ທົນ. ໄອເຕັກ ທາງນີ້ດອນກ້ອຍ ພຸ້ນປະເປົ້າ ທາງນີ້ເມືອງນ້ອຍ ຕົງຄຳຊ້າງ ທາງນີ້ໂນນຫວາຍ ໂນນເຄາະ ອັນນີ້ ໂນນຫວາຍ ໂນນເຄາະ ເມືອງນ້ອຍ ຊຽງດາ ທາງນີ້ ທາງນີ້ໂນນເຄາະ ໂນນຫວາຍ ຄຳສະຫວັດ ທາງນີ້ໄອເຕັກ ສະພານທອງ ພົນປະທານ. ຝົນຕົກແລ້ວ ຝົນຕົກແລ້ວ. ຕົກແລ້ວ ຝົນຕົກແລ້ວ ບາຍບາຍ. ຕົກແລ້ວ ຝົນຕົກ. ມາຈົບຄລິບຢູ່ນີ້ເດີ ຈົບແທ້ໆແລ້ວບາດນີ້ ບໍ່ໄດ້ເວີຢອກເດ້ທຸກ.